ແຕ່ດຽວນີ້ ໃຫ້ມັນ ເຊິ່ງມີເວົ້ານຳຢູ່ ມັນບໍ່ຟັງຄວາມ. ອັນນີ້ໄຄແດ່ ຫາຍັງບໍ່ທັນໄດ້ເຮັດຢູ່ເຮັດກິນເປັນດອກ. ຄ່ອຍສອນ ຄ່ອຍສອນ ຍັງງຶງໆງະໆຢູ່. ຍັງທັນໄດ້ເຮັດກິນ ທັນໄດ້ເຮັດດອກ. ຂ້ອຍນີ້ແຫຼະເຮັດໃຫ້ກິນ ໜຶ້ງເຂົ້າໜຶ້ງນ້ຳ. ເຮັດຢູ່ບໍ່ກັບເຂົ້າໃຫ້ແມ່ຍ່ານະ? ຊິເຮັດຢູ່ບໍ່? ເຮັດຢູ່. ແຕ່ວ່າຍັງບໍ່ເຮັດເນາະຕອນນີ້. ໃຫ້ແມ່ຍ່າເຮັດໃຫ້ກ່ອນ. ເມື່ອຍເພິ່ນວ່າ ຍັງເມື່ອຍ ຍັງ ຍັງປັບຕົວບໍ່ໄດ້ເນາະ. ຍັງ ປັບຕົວບໍ່ໄດ້. ຫາກຢາຫັ້ນບໍ່ໄດ້ເອົາມາກິນ ຢານະ. ເປັນຈັ່ງໃດລະ? ຢາແລ້ວ. ທ່ານໝໍບອກໃຫ້ຢາ ກິນແລ້ວເມື່ອຍເພິ່ນວ່າ ເສັ້ນຢອກໆແຢກໆກວ່າ. ອ້າວ ພີ່ນ້ອງເນາະ ມື້ນີ້ກໍມາຫາສາວໃບອີກຄືເກົ່າ ພີ່ນ້ອງເອີຍ. ຫຼັງຈາກທີ່ອອກມາຈາກສະຖານບຳບັດແລ້ວກໍ ໂອ້ ໜ້າຕາສົດໃສ ພີ່ນ້ອງເນາະ. ດີໃຈທີ່ຜູ້ຫຼັກຜູ້ໃຫຍ່ເພິ່ນເມດຕາສົງສານ ຈົນເຮັດໃຫ້ສາວໃບຫັ້ນມີມື້ນີ້ໄດ້ ພີ່ນ້ອງເອີຍ. ໄປເບິ່ງນຳກັນ. ຫົວໄດ ໄຫ້ບໍ່? ໄປຢູ່ບໍ່ເຮືອນນັ້ນ ເຂົາວ່າຫົວ. ໄຫ້ຕາມຄວາມເຫັນ. ເອົ້າ ໄຫ້ຫຍັງນະ? ຕຳເຜັດ. ແລ້ວເຂົາວ່າ ໂອ້ຍ ນອນນີ້ແລ້ວ ເຂົາວ່າ ຂະໜາດລົມຄັດ. ບໍ່ຫຍັງ ເພິ່ນໄຫ້ຫຍັງ? ຊິໄຫ້ໄປທັງ ໄຫ້ຫຍັງລະ? ໄຫ້ທັງກິນຕຳບັກຫຸ່ງ ກິນ ມັກໝາກພິກເພິ່ນນີ້ ມັກໝາກພິກ ມັກໝາກພິກຫຼາຍໄດ໋ເພິ່ນໄດ໋. ມັກໝາກພິກຄືຫຍັງນີ້? ເປັນຫຍັງມັນນີ້? ຄືວ່າລູກໃພ້ເຈົ້ານີ້ນັ້ນເນາະ ຢູ່ເຮືອນນັ້ນນອນອີຫຼັງອີລອຍລະເດີ ເຂົາວ່າຍ່າງລະເດີ ເປັນລອຍເດ້ເນາະ ຈັ່ງໃດເປັນຈັງເປັນຈຽວ. ອັນນີ້ແມ່ນ ຂ້ອຍບອກ ແມ່ຍ່າກໍ ແພງແທ້ເດ້ລູກໃພ້ບັດນີ້ ເຂົາກໍບອກໄປ ບອກຢູ່ ເທື່ອກ່ອນນະ ໂອ້ຍ ກໍເຮົາບໍ່ເວົ້ານຳ ຂ້ອຍຮ້າຍ ຫັ້ນເດ້ ຂ້ອຍຮ້າຍອີ່ຫຼີ ທັງຮ້າຍນະ. ແຕ່ດຽວນີ້ ຮ້າຍມັນ ເຊິ່ງມີເວົ້ານຳຢູ່ ມັນບໍ່ຟັງຄວາມ. ອັນນີ້ໄຄແດ່ ຫາຍັງບໍ່ທັນໄດ້ເຮັດຢູ່ເຮັດກິນເປັນດອກ. ຄ່ອຍສອນ ຄ່ອຍສອນ ຍັງງຶງໆງະໆຢູ່. ຍັງທັນໄດ້ເຮັດກິນ ທັນໄດ້ເຮັດດອກ. ຂ້ອຍນີ້ແຫຼະເຮັດໃຫ້ກິນ ໜຶ້ງເຂົ້າໜຶ້ງນ້ຳ. ເຮັດຢູ່ບໍ່ກັບເຂົ້າໃຫ້ແມ່ຍ່ານະ? ຊິເຮັດຢູ່ບໍ່? ເຮັດຢູ່. ແຕ່ວ່າຍັງບໍ່ເຮັດເນາະຕອນນີ້. ໃຫ້ແມ່ຍ່າເຮັດໃຫ້ກ່ອນ. ເມື່ອຍເພິ່ນວ່າ ຍັງເມື່ອຍ ຍັງ ຍັງປັບຕົວບໍ່ໄດ້ເນາະ. ຍັງ ປັບຕົວບໍ່ໄດ້. ຫາກຢາຫັ້ນບໍ່ໄດ້ເອົາມາກິນ ຢານະ. ເປັນຈັ່ງໃດລະ? ຢາແລ້ວ. ທ່ານໝໍບອກໃຫ້ຢາ ກິນແລ້ວເມື່ອຍເພິ່ນວ່າ ເສັ້ນຢອກໆແຢກໆກວ່າ. ອຶ້ງເລີຍເວົ້າ ວ່າຢາກໃຫ້ກິນໝົດນັ້ນແຫຼະ ຫາກບໍ່ໄດ້ເອົາມາແຕ່ຢູ່ບ້ານນະ ບໍ່ໄດ້ເອົາມາວ່າ ເພິ່ນວ່າຢາກິນແລ້ວບໍ່ເອົາມາວ່າ. ເອົາ ເຂົາບໍ່ຖືມາກິນ. ເຮັດຈັ່ງໃດຊະ? ແພດກໍບອກໃຫ້ກິນມັນໝົດ ແພດບອກ. ເຮົາບໍ່ໄດ້ເອົາມາ. ກິນໝົດຊຸດຢາບໍ່ເພິ່ນວ່ານະ? ເອົາ ກິນເບິດຂອງເພິ່ນເອົາມາພຸ້ນເລີຍ. ເຂົາເພິ່ນໃຫ້ໄປຕໍ່ກໍໄປເອົາ ອັນນີ້ເພິ່ນ ອັນນີ້ບໍ່ໄດ້ເອົາມາກິນ ຢາແລ້ວວ່າ. ຖືວ່າເອົາມາໃຫ້ກິນສະບາຍ. ເອົາມາໃຫ້ກິນເລີຍ ວ່າຈະກິນຄືກັນເນາະ ເພາະວ່າຢູ່ໃນພຸ້ນແບບນີ້ ແຕ່ວ່າຍັງເຜັດຢູ່. ຢູ່ພຸ້ນກັບຢູ່ເຮືອນອັນໃດດີ ຖາມເບິ່ງດູ. ແມ່ຍ່າຖາມຕົວໃດດີສະບາຍ? ຢູ່ພຸ້ນໄດ້ດີເນາະ. ຢູ່ພຸ້ນບໍ່ໄດ້ເຮັດວຽກຕິ ໄປອີກບໍ່? ຫ້ວຍ ຄັນວ່າດີແລ້ວໄປອີກໄດ້ເນາະ. ຫັ້ນເດ້ ແມ່ຍ່າ ໄປບໍ່? ແຕ່ວ່າໃດໆ ຢູ່ເຮືອນກັບຢູ່ເຮືອນຢູ່ພຸ້ນກັບອັນນີ້ອັນໃດດີວະ? ວ່າຢູ່ພຸ້ນດີກໍໄປພຸ້ນແລ້ວເນາະ. ມັນຈະບໍ່ໄດ້ເຮັດກິນແມ່ນລະວະ? ແມ່ນແລ້ວ. ໄປໃສອີກບັດນີ້? ໄປອາບນ້ຳວ່າ. ໄປອາບນ້ຳແລ້ວລາວກິນເຜັດ. ໂອ້ ແມ່ຍ່າກໍ ໄປຄົນຄືນ ແມ່ຍ່າກໍໃຈດີ ໄປ ກ່ອນ ເຂົາກໍໄປແຕ່ເຊົ້າ. ແມ່ຍ່າໃຈດີເດ້ ດີລະ ພື້ນເນາະ. ວ່າ ເອີຍ ກິນຄົນພື້ນຄົນເຮືອນີ້ແຫຼະ ຂ້ອຍກໍໄດ້ ໄຜຫຍ້າໄຜຍຸງໄປນີ້ແຫຼະເນາະ. ເອົ້າ ຊິໄຜຫຍ້າວ່າ ໄປລະ 6,000 ໜຶ່ງນະ ຂອງ 6,000 ຊິໄຜໃຫ້ມັນຮອດ 100 ກ່ອນວ່າ ຈັ່ງຂາຍວ່າ. ໄຜລະ 6,000 ກໍຊື້ໄດ້. ເອົາ 600,000 600,000 100 ໜຶ່ງ ພໍຊື້ວ່າ ເພື່ອຊິຮອດ 100 ໄພ. ນີ້ຫາກໍໄດ້ 60 ປາຍແລ້ວນີ້ ນັ້ນຫັ້ນແນ່ເນາະ. ໄພມາຈັກເດືອນແລ້ວນີ້? ໃສຫາກໍໄພຫຍ້າສອງທິດ. ໂອ້ ຖືວ່າໄວເດ້ຊັ້ນນີ້ເນາະ. ສອງທິດກໍມື້ໜຶ່ງ 10 ປາຍກ້ານ 10 ກ້ານ. ແຕ່ວ່າເຮົານີ້ໄພຫຍ້າບໍ່ເປັນຄັບ ເປັນບໍ່ ບໍ່ ເມື່ອວານນີ້ໄດ້ 20. ເອົາໄວ້ຢູ່ຫັ້ນ ຄົນບໍ່ໄດ້ເປັນ ພໍໄດ້ຂາຍຢູ່ໄດ໋ ຫຍ້າແຖວນີ້ກໍໄດ້. ພໍໄດ້ໃຊ້ເນາະ ພໍໄດ້ໃຊ້ເງິນ ໄພຫຍ້າໄພຍຸງໄປກ່ຽວເອົາ. ພໍໄດ້ກິນ ໄປກ່ຽວເອົາ. ເພື່ອວ່າຊິເຮັດໄດ້ ຍາກໄດ໋ຫຍ້າ. ຂໍນຳເຂົາຫັ້ນແຫຼະ ເອົານຳເຂົາມາໄພ. ຄືວ່າໄປກ່ຽວເອົາຢູ່ໄຮ່ຢູ່ນາເຮົາບໍ່ມີດອກ. ບໍ່ມີດອກ ນາໂລນໆນັ້ນນະ. ມີແຕ່ຊື້ເອົາເນາະ. ຫານຳເຂົານັ້ນແຫຼະ ພວກມີແປງອ້ອຍແລ້ວເອົານຳເຂົາ. ຂໍເຂົາບໍ່? ຂໍເຂົາ. ຂໍແດ່ຊື້ແດ່ແຫຼະເນາະ ຕ່າງຊື້ຕ່າງຂໍ ວ່າຊັ້ນຊະ. ດີໆ ຢູ່ບ້ານເຮົາຫາວຽກເຮັດແບບນີ້ແຫຼະເນາະ ໃຜກໍບໍ່ມີແນວເຮັດ. ມີແນວເຮັດແຫຼະ. ເອົາຖ່ານພໍເທນໄປຈັ່ງຊັ້ນແຫຼະເນາະ. ເອົາຖ່ານພໍໄດ້ກິນແລ້ວບາດນີ້. ອັນນີ້ເພິ່ນມາລະ ໃຫ້ເທີດບໍ່? ແມ່ນບໍ່? ຄືບໍ່ແມ່ນສຽງລົດອ້າຍເທີດເນາະ? ບໍ່ແມ່ນນະ. ແມ່ນ ອັນນີ້ມັນຈິວ. ເອົ້າ ລົດໄຖນາແລ້ວນະ ອັນນະ. ເຂົາໄຖນະນີ້ ນະນີ້ ເຂົາໄຖຫຸດນະນີ້ ລົດເຂົາໄຖຫຸດນະນີ້ລະ. ບັດອັນຕົວເອງວ່າຄ່ຳແລ້ວ ເອົ້າ ເຫັນບັກເທີດມາ ເທີດວ່າ ເຮີ ມຶງຊິເມືອບໍ່ວະ ມຶງຊິເມືອບໍ່ ຫຼືແນວໃດວະ? ເລື່ອງແນວໃດນະ? ບໍ່ໄດ້ເມືອ ມັນວ່າ. ແກ່ມາໃຊ້ເຂົ້ານີ້ ມັນກໍເຮືອນເຂົາແຫຼະຫັ້ນແຫຼະວະ ເຂົາເຈົ້າຊື້ໃຫ້ມັນວ່າ. ມາແລ້ວວະ ມາແລ້ວແມ່ ມັນວ່າ ບໍ່ ຫຍິບມາ ມັນວ່າ ຕັກໃຫ້ ໃຫ້ແມ່ຕັກເອົາສອງຖ້ວຍມາ ມາໜຶ່ງໃຫ້ເຂົາກິນນຳ. ບາດນີ້ກໍ ຊຸມເພິ່ນນັ້ນເບິ່ງຊົງ ໂອ້ຍ ຄືຊິບໍ່ຊົງແລ້ວແຫຼະວ່າ ຄືຊິບໍ່ໜຶ້ງເຂົ້າໜຶ້ງຫຍັງແຫຼະເທີດເອີຍ ງຶໆ ງະໆ ຢູ່ໄດ້ວ່າ. ກໍເລີຍໜຶ້ງໃຫ້ເພິ່ນກິນບໍ່? ຂ້ອຍແຫຼະໜຶ້ງ ໜຶ້ງເຊົ້ານີ້ເຂົ້າເຂົາຫັ້ນຕ່າງຫາກ ມາເດ້ໜຶ້ງໃຫ້ເຂົາ ມາແລ້ວກໍໜຶ້ງເຂົາ ກໍໃຫ້ເຂົາ ເຂົາສອງປາກ ເຈົ້ານະວ່າ ຫ້ອຍ ເຮົາເຂົ້າສອງປາກຄືເບິດໄວແທ້ວ່າ 50 ໂລ ພັດວ່າ ອ້າວ ເຍົາເອົາໄປກິນກັບແມ່ຍ່າ ມັນກໍເບິດແລ້ວ ເພາະວ່າ ວ່າມັນອີກ ແລ້ວ. ເອົາອີກແລ້ວ ແມ່ຍ່າ ຢາກກິນນຳລູກໃພ້ ພັດວ່າ ບໍ່ໄດ້ເຮັດໄດ້ຫາບໍ່ ພັດວ່າ ເອົາອີກແລ້ວ ເພາະວ່າ ເວົ້າໄປແບບນັ້ນອີກ ແຕ່ເກົ່າກິນນະຊາຍ ເພາະວ່າສາວໃບບໍ່ຢູ່ນຳ ເພາະວ່າ ເວນອີກແລ້ວ. ເອົາແລ້ວ ມັນແມ່ນຄວາມລາວອີກ. ແມ່ຍ່າ ສາວໃບບໍ່ຢູ່ນຳ ລາວກິນນະຊາຍ ເພາະວ່າ ບັດລາວໄປລາວວ່າເອົາເຂົ້າລາວກິນ ເພາະວ່າ ເຂົາກໍໜຶ້ງເຂົ້າຂ້ອຍຕ່າງຫາກ ຢູ່ເທິງພຸ້ນ. ມີຄົນເວົ້າຫັ້ນນະ. ຢ້ານໝູ່ເວົ້າ ຢ້ານໝູ່ເວົ້າ. ເຂົ້າບັກເທີດແກ່ມາທີ່ເໝິດ 50 ໂລ ເພາະວ່າ ສອງປາກໜຶ່ງຄືໄວແທ້ ເພາະວ່າຫັ້ນນະ. ກິນນຳກັນຫັ້ນແຫຼະ. ແລ້ວຂ້ອຍເບິ່ງມັນລະເງີະໆງະໆ ເມຍມັນບໍ່ສົ່ງດອກ ແລ້ວຂ້ອຍມາໃຫ້ຕ່າງຫາກ ສອງຄົນເຂົາຖ້ວຍເຄິ່ງ ເທິງເຊົ້າເທິງເພນຫັ້ນນະ. ມາໂຮມກັນແລ້ວເນາະ. ແລ້ວຂ້ອຍມາໃຜມາມັນໄດ໋ ຄຸຂ້ອຍມີຕ່າງຫາກ ຂ້ອຍມາໃຫ້ ມື້ເຊົ້ານີ້ຂ້ອຍກໍໜຶ້ງໃຫ້ຕ່າງຫາກ ໜຶ້ງໃຫ້ມັນ ກັບບັກເທີດກັບເມຍມັນ. ຍາມມື້ແລງກໍເຂົາເບິ່ງເຂົ້າເຂົາຄືໝົດແລ້ວເດ້ ເຂົາມາແລ້ວຈັກໜ້ອຍ ມັນໝົດແລ້ວເດ້ ເຂົ້າເຢັນມັນ ມັນກິນແຊບ ບັດກິນແຊບນະ. ກິນແຊບບໍ່ສາວໃບເຂົ້ານະ? ແຊບ ກິນເຂົ້ານະ. ເຂົາກໍມາ ຕຸນຕຸ້ຍ ຈັກເທື່ອມື້ນີ້? ສາມເທື່ອແລ້ວ. ເຕີມ ສາມເທື່ອ ເທື່ອກິນ. ຫາກແຕ່ວ່າມື້ໃດບໍ່ມີແນວກິນແລ້ວກໍ ສາມເທື່ອແລ້ວ ກິນແຈ່ວກິນຫຍັງໄປ ເຂົາບອກ. ໜໍ່ໄມ້ກໍມີແດ່ກໍ ຢາກກໍແກງ ເຂົາວ່າ ແກງກິນ. ຢາກຫຍັງ ໃຫຍ່ເນາະ. ແກງກິນເອງ. ຢາກຫຍັງເຮັດກິນເນາະ. ຄັນແມ່ນມັນຢາອັນນີ້ຄືເກົ່າ ບໍ່ໄປມາທາງໃດ ຄັນຢູ່ໃນນີ້ກໍບໍ່ໄດ້ວ່າ. ໝາກນ້ອຍໝາກແໜ້ເຂົາປູກເຕັມນຳ ກິນ ຢາກແກງ. ໝາກນາວບໍ່? ເຊົ້ານີ້ກໍໜຶ້ງໃຫ້ກິນໝາກນ້ອຍ ໜຶ້ງໃຫ້ກິນລະເຊົ້າ. ບໍ່ມີແນວກິນ ໜຶ້ງກິນກັບແຈ່ວ. ແມ່ນ ເຊົ້ານີ້ເດີ ສາວໃບຍ່າບອກ ໄດ້ຍິນບໍ່ລະ? ເພິ່ນກໍເປັນຫ່ວງເຈົ້າຫັ້ນແລ້ວ ຄວາມຫວັງດີ. ບັກເທີດມັນມາ ມັນເມື່ອຍ ມັນກໍນອນແລ້ວ ມັນກໍໄດ້ແກ່ພື້ນແກ່ລົວ ບໍ່ໄດ້ເຮັດອັນນີ້ແລ້ວ. ຂ້ອຍນີ້ແຫຼະໜຶ້ງເຮັດນະ ຮອດເຂົ້າຮອດນ້ຳໃຫ້ ຫາກໃຄແດ່ສອງປາກ ຫາກໝາກພິກແປ້ງນົວຫັ້ນຢາກກິນໂລດ. ຂ້ອຍຂາຍຖ່ານຂ້ອຍກໍຊື້. ມັນກໍບໍ່ທັນໄດ້ສະເພາະເບິດດອກ ຊື້ໂລໜຶ່ງ. ເວົ້າງ່າຍໆ ເຂົາຕັ້ງຫຼັກປັກຖານກ່ອນເນາະ. ເຂົາກຳລັງມາຢູ່ເນາະ. ຖືວ່າແມ່ຍ່ານີ້ໃຫ້ ຄັນຢູ່ແມ່ມຸແມ່ມິໃຫ້ຢູ່ໄດ້ ຖ້າບໍ່ມຸແມ່ມິແລ້ວຢູ່ບໍ່ໄດ້ ເຂົາກໍຢາກຮ້າຍຄືກັນ. ແຕ່ວ່າອັນນີ້ນີ້ ໃຄແນ່ນີ້ເນາະ. ເຂົາກໍຢາກເວົ້າຄືກັນ. ອັນນີ້ຫັ້ນບໍ່ເວົ້າເລີຍເນາະ. ບໍ່ເວົ້າແລ້ວ ມັນກໍຢູ່ແຕ່ມັນບໍ່ໄດ້ວຸ່ນວາຍໃຜແຫຼະ ບໍ່ເປັນຫຍັງ. ຊິກອດບໍ່ກັບແມ່ຍ່ານີ້? ບໍ່ວຸ່ນວາຍແລ້ວບໍ່ເປັນຫຍັງ. ຄັນຢູ່ເມາະໆແມະໆ ມັນບໍ່ເປັນຫຍັງດອກ. ໂອ້ຍ ບໍ່ຈ່ອຍ ຕັ້ງເວົ້າໄປທົ່ວທີບເນາະ. ແມ່ຍ່າລາວມາເມື່ອຍໆ ໃຫ້ກອດກັບສາວໃບ. ແພ້ ແມ່ຍ່າກັບລູກໃພ້ເນາະ ກໍຮັກແພງກັນ ເຫັນວ່າ. ເຮົາກໍບໍ່ໄດ້ຮ້າຍ ລາວກໍບໍ່ໄດ້ຮ້າຍເນາະ. ກອດໄດ້ແຕ່ວ່າແມ່ຍ່າກັບລູກໃພ້ນີ້. ໄດ້ແລ້ວ ມັນເປັນອີ່ຫຍັງ ເນາະ. ບໍ່ທັນດອກ ບໍ່ທັນເຮັດຢູ່ເຮັດກິນເອງດອກ ເຫິງພຸ້ນແລ້ວ. ຄອຍສອນໄປແຫຼະ ເຈົ້າກໍໄດ້ ຄອຍເບິ່ງໄປເນາະ ກິນແຫຼະ ຄອຍເບິ່ງໄປ ລາວກໍຍັງ ຄັນຄືຫັ້ນນັ້ນ ໂອ້ຍ ສົນມັນເຮັດນຳບໍ່ໄດ້ເນາະ ຄື ຄື ຍອມມາລີວ່າຊັ້ນ. ອັນນີ້ໄຄແນ່ນີ້ ມັນຫາກະໂຍມນີ້ ເຂົາເບິ່ງ ສັກຢາໄດ້ວານນີ້ ວ່າປວດກະຕົ້ນກະໂຕ ແລ້ວໄປສັກຕອນເຊົ້າ ຕອນແລງສັກຢາວິຕາມິນ ພໍດີມາໄລ່ແລ້ວຫັ້ນ ຕອນເຊົ້າ 40 ຕອນແລງເບິດ 30 ກໍເປັນເທົ່າໃດແລ້ວ ແມ່ນ 60 ບໍ ຫຼືເທົ່າໃດ? 70 70 ພັນເນາະ ສອງເທື່ອ. ຢາຄຸມນີ້ຍັງບໍ່ທັນໄດ້ສັກວ່າ ບໍ່ ຫຼືສັກ? ສັກແລ້ວ ສັກແລ້ວບໍ? ຂອງຂ້ອຍບອກວ່າ ບອກແພດວ່າໃຫ້ສັກໃຫ້ແດ່ຢາຄຸມນະ ສັກກໍບໍ່ໄດ້ເສຍເງິນ. ສັກ ເຂົາວ່າ ເຂົາວ່າຊີ້ ເພິ່ນສັກໃຫ້ຟຣີເລີຍ. ຂ້ອຍພັດຂົນພື້ນວ່າຄ່ຳວານ ບໍ່ໄດ້ໄປ ອີອ້ອຍໄດ້ພາໄປ. ເອົາສາເລັງອັນໝໍນັ້ນໄດ໋ ຢືມຜູ້ນັ້ນໄດ໋ໄປ ຜູ້ຢູ່ນາ ຢືມສາເລັງຜູ້ນັ້ນແຫຼະພາໄປ ແລ້ວພາໄປສັກ ສັກຢາ ສັກຢາຄຸມ ສັກຢາວິຕາມິນ ຕອນແລງວານນີ້ເດ້ ຕອນເຊົ້າຫັ້ນໄປສັກປວດກະໂຕຕອນເຊົ້າ. ລູກຫຼານກໍແພງແດ່ເດ້ບາດ ພາໄປ ພາໄປແຕ່ເກົ່າ ເຂົາກໍບໍ່ໄດ້ພາໄປ ພາໄປສັກຢາ. ແຕ່ເກົ່າລາວກໍພາໄປຢູ່ ແຕ່ເກົ່າພາໄປບໍ່? ເມື່ອຕອນເຊົ້ານະ ຂ້ອຍໄປກັບເທີດ ເອົາລົດໄຖໄປ ຕອນສວຍໆ ຕອນຄ່ຳນີ້ 5-6 ໂມງນີ້ ອ້ອຍພາໄປ ເອົາສາເລັງໄປ ຢືມສາເລັງເຂົາໄປ ໃສ່ນ້ຳມັນແລ້ວກໍໄປ. ເບິ່ງນີ້ແຫຼະເນາະ ເບິ່ງຊ່ວຍກັນ ຕອນແລງ ເບິ່ງໄປກ່ອນ ຄັນມັນຊິເປັນຈັ່ງໃດກໍເບິ່ງໄປຊະກ່ອນ. ຄັນມັນບໍ່ເປັນຕາຍແລ້ວກໍເຍີ ຮຸບໄປອີກແລ້ວ ຢູ່ບ້ານນາທຶງພຸ້ນແຫຼະ. ຄັນຄືແບບນີ້ກໍຢູ່ຄືເກົ່າເລີຍເນາະ. ຟັງເບິ່ງຟັງໄປຫັ້ນແຫຼະ. ຊ່ອຍແມ່ຍ່າ ພາຍຍ່າຢູ່ບໍ່? ເປັນໄດສະ ບໍ່ເປັນ ຄືບໍ່ຊ່ອຍນະ ແມ່ຍ່າ ບໍ່ເປັນ. ຮະ? ເລື່ອງທີ່ວ່າເພິ່ນຊິຊື້ດິນໃຫ້ຢູ່ພີ້ບໍ່? ຍັງບໍ່ທັນໄດ້ວ່າ ວ່າຊິຊື້ ຈັກຊິໝ່ອງໃດ. ໄດ້ຍິນເວົ້າເນາະ. ໄດ້ຍິນໄດ້ຢູ່ ເພິ່ນເວົ້າ ພໍສະແຫຼລະເວົ້າຢູ່. ຊື້ດິນໃຫ້ຢູ່ພີ້ ກັບຢູ່ນີ້ນະ ສຳລັບຄວາມຄິດເຈົ້າ. ບໍ່ຈັກແລ້ວ ຢູ່ໃສກໍໄດ້. ຮະ? ຢູ່ໃສກໍໄດ້. ຢູ່ໃສໄດ້ໝົດ. ໂອ້ ບໍ່ຕ້ອງຊີຣຽສເນາະ. ດີໆໆ ຄືວ່າຈ້ອຍ ຈ້ອຍຢູ່ໄດ້ແຕ່ນຳ ຕອນນັ້ນໃຜຢູ່ຊະ ໃຫ້ພໍ່ແພດບໍ່? ຮະ? ຄັນເຈົ້າໄດ້ດິນໃໝ່ນີ້. ແມ່ນແລ້ວ. ບໍ່ ຍັງພໍສະແຫຼະຊິຫາແຖວນີ້ແຫຼະ ພໍ່ແພດຊິຊື້. ຄລິບນີ້ນະ ຊິຈົບຄລິບແລ້ວ. ໃສ່ແລ້ວບໍ່? ຕ້ອງຈົບ ຄລິບ ໄປແລ້ວບໍ່ບາດນີ້? ເມື່ອຍແຮງ. ຈົບຄລິບເດ້. ໄປຫຼາຍໝ່ອງແລ້ວບໍ່? ບໍ່ແລ້ວ ຂ້ອຍຮ້ອນ ຂ້ອຍຊິໄປນັ່ງຢູ່ຮົ່ມວົງຖ້າ. ຖ່າຍແຕ່ເຫິງແທ້ເນາະ. ຂ້ອຍກໍຫາມານີ້ແຫຼະ ຂ້ອຍຊິຖ່າຍຕໍ່ເນາະ. ຍັງ ຄລິບນີ້ກໍຈົບຊ່ຳນີ້ເດີ. ສະບາຍດີ. ສະບາຍດີ ສະບາຍດີ ສະບາຍ ສະບາຍດີ. ຈັກຄວາມເດ້ບາດນີ້ເນາະ. ແລ້ວສະບາຍ ຈັກໄປຈັກມາແຫຼະເນາະ. ຍັງບໍ່ໄດ້ທັນໄດ້ອັນນັ້ນ ທັນໄດ້ໄປໃສ ທັນໄດ້ເຮັດຫຍັງ. ດຽວຈັກເດືອນໜຶ່ງ ທັນໄດ້ເຮັດຫຍັງ ມີແຕ່ຄຸມວ່າ ເຂົາບອກວ່າ ຮ້ອນລະຫາອາບນ້ຳ ກາງຄືນຄືກັນ ຂ້ອຍໃຫ້ອາບ ມື້ໜຶ່ງສອງສາມເທື່ອກໍອາບ ເຂົາວ່າກາງເວັນຄືກັນ ມັນຮ້ອນເດ້. ຮ້ອນເນາະ. ເສັ້ນເອັນມັນບໍ່ໄດ້ອັນນີ້ເດ້ ຖ້າເຮົາອາບນ້ຳມັນນັ້ນໃດ ເສັ້ນເອັນເຮົາ. ຢ້ານບໍ່ປົກກະຕິເນາະ. ອອກກຳລັງກາຍ ຈັກໜ້ອຍເປັນລອຍເປັນຈັງເນາະ ວ່ານອນຫຼາຍ ເຂົາບອກແບບນັ້ນ. ຄ່ອຍຍ່າງຄ່ອຍໄປ ເຂົາວ່າ ຍ່າງເລາະໆແລະໆນຳໝູ່ນີ້ແຫຼະ ກໍເອົາ ເຂົາວ່າ ມານອນ ນອນຫຼາຍກໍບໍ່ດີ. ເຂົາເວົ້າແນວນັ້ນ. ແມ່ນແລ້ວ ເສັ້ນເອັນຈັງໄດ໋ ເພິ່ນວ່າເຈັບເສັ້ນເຈັບເອັນ ແລ້ວກໍນອນຫຼາຍກໍບໍ່ດີອີກໄດ໋. ມືລາວຍັງສັ່ນຢູ່ເດ້. ຍັງຫັ້ນແຫຼະ. ມືສັ່ນບໍ່ສະບາຍ? ຍັງສັ່ນຢູ່ ຍັງ. ຫິວເຂົ້າບໍ່ຈັກ ມືສັ່ນ. ກິນເລີຍ. ຢ້ານວ່າຢາກກິນເດ້. ມື້ເຊົ້ານີ້ປີ້ງໄກ່ ບັກເທີດເອົາເງິນໃຫ້ 20 ພັນ ໃຫ້ຂ້ອຍໄປຊື້ນ້ຳກ້ອນ ທ້ອງຕາມັນອັນນີ້ເມີນບໍ່ໄດ້ແລ້ວເທີດນະ. ມັນໄປຈອດອັນນັ້ນໃນເຮືອນສາວແຫຼ ຈອດພໍລົດນັ້ນ. ໂອ້ ແລ້ວມັນເຈັບຕາບາດນີ້ ພໍ່ວ່າໄປຊື້ນ້ຳກ້ອນເດ້ມາໂພະ ລາວວ່າ ລາວໄປຊື້ນ້ຳກ້ອນມາໃຫ້ໂພະ ຈັ່ງວ່າມື່ນຕາຈັ່ງໄປໄດ້. ແມ່ວ່າຢ່າພາໄປ ຢ່າພາໄປ ແມ່ວ່າໄປ. ແສບ ມັນແສບ ຄວັນເຂົ້າຕາ ໄຟ. ແມ່ນ ຄວັນເຂົ້າຕາ ຄວັນມັນ ເພິ່ນເຊື່ອມເພິ່ນຫຍັງຫັ້ນເດ້ ແລ້ວເຈັບຕາເລີຍ. ພໍ່ວ່າໄປຫານ້ຳກ້ອນເດີມາໂພະ ລາວວ່າ ໂພະ ເພາະວ່າຊ່ວຍໆເລີຍ ວ່າ ອັນລູກເຂີຍເຂົາວ່າຊິມາຈອດໃຫ້ລົດນະ ມາຈອດອັນທາງລຸ່ມມັນເດ້. ມັນຫັກ ມັນນະຫຼີກອອກເລີຍ. ລົດໃຜນະ? ລົດບັກເທີດນັ້ນແຫຼະ. ລົດໃໝ່ນະບໍ່? ລົດໃໝ່ ລົດໄຖນັ້ນແຫຼະ ທັງກ້ອງມັນນັ້ນແຫຼະ ງາມມັນ ປູມັນງາມ ມັນເຂົາຫັນໃໝ່ໃສ່ເດ້. ງາມນະ ມັນແລ້ວມັນຫັກ ມັນຈີກລົງ. ມັນໜັກ. ເນາະ ຄົນໜັກຫຼາຍ. ບໍ່ໜັກກໍມັນແລ່ນເອົາ ໂອ້ຍ ໄປນຳພັງວານນີ້ກໍມັນ ອັນນັ້ນກໍຕາຍແລ້ວວ່າແບບນີ້. ໂອ້ຍ ບັກເທີດນີ້ ຄ່ອຍເດີເທີດ ຄ່ອຍເດີເທີດຢູ່ຫັ້ນແຫຼະ. ມັນຫັກຄ່ອຍກໍຄ່ອຍ ຄ່ອຍໃນປາກເຈົ້ານີ້ແຫຼະ. ຫາກເຈົ້າມັນຊິພາລົງໃສລະ ບໍ່ຈັກນຳມັນ. ເຈົ້າກໍໄປບໍ່? ໄປ ຍັງວ່າ ທັງເມຍ ທັງນີ້ ທັງຫຼານ. ໄປໜອງພັງ ໄປໂຮງໝໍນະ ຄ່ອຍເດີເທີດ ຄ່ອຍເດີເທີດ ຄ່ອຍຢູ່ຫັ້ນແຫຼະ ປາກກໍດີເວົ້າຢູ່ນີ້ແຫຼະ. ມາຫາກບໍ່ໄດ້ຫົວຊາເຈົ້າຫັ້ນແຫຼະ ບຶມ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  ໂອ້ຍ ຄ່ອຍແດ່ ໝຸ່ນແລ້ວລົດນີ້ ຄ່ອຍແດ່ ໝຸ່ນແລ້ວວ່າ ໂຕເອງນະ. ຕົ້ນຄຸມຕຶ້ມຕຶ້ມ ໂອ້ຍ ແມ່ບັດຢ້ານລົດເພເນາະ. ຢ້ານລົດໝຸ່ນລົດເພໄດ໋ ໝົດເທົ່ານີ້ໄດ໋ເທີດ. ເກີດຊາດນີ້ມຶງໄດ້ຊ່ຳນີ້ໄດ໋ ຂ້ອຍວ່າ. ເພິ່ນຊື້ໃຫ້ ພໍ່ແມ່ຍັງບໍ່ມີໃຫ້ແລ້ວ ຜູ້ອື່ນຍັງບໍ່ໄດ້ມີ ຂ້ອຍວ່າ. ອັນນີ້ດີແລ້ວ ເພິ່ນໃຫ້ຊ່ຳນີ້ນະ ສາທຸສາທານແລ້ວ ເພິ່ນຍັງໃຫ້ ຂ້ອຍວ່າ. ບັດຊິຕາຍມາພໍແນວນີ້ແຫຼະ ນີ້ເຫັນບໍ່ນີ້ ໄປໂຮງໝໍ ໂຮງໝໍກໍຍັງໄຄແດ່ ເຮົາບໍ່ໄດ້ຫາລົດຫາລາງໝູ່ແມ່ນລະວະ. ແມ່ນແລ້ວ. ບໍ່ໄດ້ຈ້າງລົດຈ້າງລາງ ບອກ ຂ້ອຍບອກ ມື້ເຊົ້າພຸ້ນແຫຼະ ມື້ເຊົ້ານີ້ກໍບອກ ຂ້ອຍແກ່ໄປແກ່ມານຳກັນ ບາງຢ່າງກໍຢ່າໃສ່ຫຼາຍ ໃສ່ຈັກໜ້ອຍ ຊິຢາກເອົາຫຼາຍໆ ເຂົາວ່າ. ຢ້ານລົດມັນເພ ມັນເພ ມັນຊິກຸ້ມຈັກປີ ອັນນີ້ ເຂົາວ່າ ຄຸເລັກຄຸໜ້ອຍ ຄຸເລັກນີ້ຄຸໜ້ອຍ ມັນເປັນລົດເສດໄດ໋ ເຂົາວ່າ. ເຂົາບອກວ່ານັ້ນໄດ໋. ຈັກໜ້ອຍຊິບໍ່ໄດ້ເຮັດຢູ່ເຮັດກິນ ເຮັດໄຮ່ໃສ່ນານຳໝູ່ ເຂົາບອກມັນ. ຈັກມັນຊິພັງບໍ່ພັງ ບໍ່ພັງແລ້ວ ບຶບບຶບ ວານນີ້ກໍໄດ້ໄປດອງພັງ ຄ່ອຍເທີດຄ່ອຍ ຄ່ອຍເທີດຄ່ອຍ ເຈົ້າຜູ້ຢູ່ຫຼັງນີ້ ເອົາເລີຍ ຫົວຄ່ຳຫົວຄວາຍຫົວສັງແລ້ວບັດນີ້. ເມຍກໍອາຍຸງອງແງງໆ ລະວັງເດີຕົວເອງວ່າ ຈັບດີໆໄດ໋ ຕົກໄດ໋. ເມຍກໍຜ່ອນໝົດ ເມຍກໍໄປນັ່ງຕັ້ງຮຽງກັບເພື່ອນນັ້ນແຫຼະ. ໂອ້ຍ ຕາຍແລ້ວເນາະຕົວເອງວ່າ. ໄປກັບນາງເອກຕິ? ໄປລູດລົງຫັ້ນນະ ພໍແຮງເທີດເອີຍ ຢຽບເມຍມຶງໝຸ່ນໄອ້ແຍ່ ໄດ້ເບິ່ງໄດ້ວ່າ ຢາກໃຫ້ດີ ໄປຂ້າຊ້ຳໄດ້ວ່າວານນະ ບອກມັນ. ປ້າໂທ້ ພໍຊາວແຫຼວ່າ ຄາວດຽວເນາະ ຖ້າເຈົ້າໄປວ່າ ເອົ້າ ບໍ່ຄາວໄດ້ໃດ ແລ່ນລົດນັ້ນ ຄ່ອຍໆ ຄ່ອຍໆ ຫົວແກງຫົວຄວັນນີ້ກໍບໍ່ໄດ້ສົນ. ໂອ້ຍ ເທີດເອີຍ ຕາຍແລ້ວ ຂ້າບໍ່ເຄີຍໄດ້ລົດ ຂ້ອຍເວົ້າໃຫ້ມັນ ຂ້າບໍ່ເຄີຍໄດ້ລົດເທີດເອີຍ ຂ້ອຍວ່າ ເວົ້ານັ້ນນຳທາງນະ ມັນກໍບໍ່ໄດ້ສົນໃຈ. ແມ່ນບໍ່? ຕາຍແຫຼະ ມຸ້ຍເອີຍ ຂ້າບໍ່ເຄີຍໄດ້ລົດ ຂ້ອຍວ່າ ເປັນແນວນີ້ ເວົ້າໃຫ້ມັນວານນີ້ ບຶມບຶມບຶມຢູ່. ບັດວ່າ ພໍ່ວ່າ ແກ່ໄມ້ຄືນນີ້ ຄຸມກໍບໍ່ຈັກຄຸມ ຄ່ຳແລ້ວລາວວ່າ ເພິ່ນໄປໂຕນແນວໃດ ມັນຫຼາຍ ແລ້ວເພາະວ່າ ຕີນອອກເລີຍ. ອ້າວ ອ້າວ ຕີນກໍອອກ. ໂອ້ ຕາຍແທ້ ອອກແລ້ວ ອັນນັ້ນມັນ ອັນຫູກະຕ່າຍມັນຫຼີກເດ້. ມັນກໍອອກແລ້ວ ຕີນມັນກໍຢຸດບາດນີ້. ບັດຕອນໄປຫັ້ນເພິ່ນໄປ ຄໍກໍຈີກບາດນີ້. ເອົ້າ ພໍ່ເຖົ້າວ່າ ລົດບັກເທີດຄືມາຢູ່ໃນນີ້ວ່າ ເຈົ້າຢ່າໂລດ ຕົວເອງວ່າ ເຜົາໂລດ ຂ້ອຍຊິເມືອ ໃຫ້ເຈົ້າຢູ່ຖ້າມັນ ມັນເມືອຫາຈອດຄໍລົດກໍບໍ່ຈັກວ່າ ຄັນບໍ່ໄດ້ແລ້ວໃຫ້ຫັນເອົາໃນນີ້ເດີ ລາວວ່າ ໄປໃສ່ ຄັນມັນຈອດບໍ່ໄດ້ ລາວວ່າ ເມືອແລ້ວ ຄັນເຫັນມັນ ຄັນພໍ້ວ່າ ມັນໄປຫາຈອດ. ມັນພໍຊາວແຫຼ ຈອດໄດ້ເນາະ ມັນເຈັບຕາ. ຄ່ຳມືດບໍ່ເພິ່ນມາ? ໂອ້ຍ ຈົນ 7-8 ໂມງພຸ້ນ ໄປພຸ້ນນັ້ນ ຂ້ອຍຖ້າເພິ່ນກັບພໍ່. ຮະ? ຍ່າງໄປ ມັນເອົາລົດໄຖໄປຫັ້ນລະ ມາກໍມາຢືມລົດຈັກນ້ອງໃນຫັ້ນແຫຼະ. ຂີ່ເຂົ້າມາ ມາຫາຈອດ ຍ່າງເຂົ້າມາບໍ ຂີ່ຊາເລັ້ງອີ່ອ້ອຍບໍ ອີ່ອ້ອຍເອົາຊາເລັ້ງເອົາເພິ່ນນີ້ໄປໂຮງໝໍວານນີ້. ໂຍມອີ່ອ້ອຍວ່າ ອີ່ແມ່ ຮັກສາເອົາ ຈັ່ງໃດມັນ ອີ່ແມ່ເອີຍວ່າ ແມ່ໄອ້ເທີດ ຊິຢູ່ດົນວ່າຊັ້ນຊະ ລົດໄຖກໍໄດ້ ມັນເປັນຂອງເຮົາແລ້ວ. ເປັນຂອງເຮົາແລ້ວ ບໍ່ມີໃຜຍາດ ບໍ່ມີໃຜແຍງ ຂ້ອຍບອກນັ້ນ ໃຫ້ຂ້ອຍເຮັດຂ້ອຍທຳເອົາ ຢາກໃຫ້ມັນຢູ່ນຳເຮົາດົນກໍຮັກສາເອົາ. ມັນຮັກມັນເພແລ້ວກໍຊິເຮັດແນວໃດບາດນີ້ ໃຜຊິໃຫ້ ບໍ່ມີໄດ໋ບາດນີ້. ຂ້ອຍ ຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ ຂ້ອຍກໍບອກບັກເທີດກໍ ຄ່ອຍເຮັດຄ່ອຍໄປ ຂ້ອຍວ່າ ຫາກໍມີແຕ່ຫາເອົາເທົ່ານັ້ນ. ຕໍ່ຕີນຕໍ່ມືຫັ້ນແຫຼະ ຫາກິນໄດ້ບາດນີ້ ຊິໄປນັ່ງຖ້າຄອຍກິນນັ້ນນຳອັນ FC ໂອ້ຍ ມື້ອື່ນມາບໍ່ ມື້ຮືມາບໍ່ ບໍ່ໄດ້ເດ້ ເຂົາວ່າ ເຂົາເວົ້າຊີ້ແຫຼະ. ຕ້ອງຢືນດ້ວຍລຳແຂ້ງຕົວເອງເນາະ ຕ້ອງພະຍາຍາມ ມີແລ້ວຫາກິນບາດນີ້ ຕໍ່ມືຕໍ່ຕີນແຫຼະ. ແມ່ນ ເພິ່ນຕໍ່ໃຫ້ແລ້ວ ເອົາແລ້ວ ຈັກຕັດຫຍ້າກໍມີ ຈັກຕັດໄມ້ກໍມີແຫຼະເດ້ ສາລົດໄຖກໍມີ ຊ່ຳນັ້ນເນາະ ກໍໝົດແລ້ວຊ່ຳນັ້ນແຫຼະ. ໂອເຄເດີ ບາດນີ້ແມ່ ຂອບໃຈ ຂອບໃຈ ລູກຫຼານຊິກັບກ່ອນ. ເດີ ສະບາຍເດີ ດີເຊົາໄວເດີ ນ້ອງນຸ່ງຊິກັບກ່ອນ ໄວ້ພໍ້ກັນມື້ໜ້າ ຢາກໃຫ້ເຈົ້າດີເຊົາໄວໆ ມາດຳນາ ຂ້ອຍຊິພາເຈົ້າເມືອດຳນາຢູ່ທາງເຮືອນພຸ້ນ. ເປັນບໍ່ດຳນາ? ເປັນບໍ່? ເປັນ. ວາຍ ເປັນ. ໂອເຄ ໂອເຄ ບັດນີ້ພີ່ນ້ອງເດີ ພີ່ນ້ອງເນາະ ຈັ່ງໃດກໍຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ ຂອບຄຸນ ຂອບຄຸນ.